ມື້ນີ້ນ້ອງອອກມາເປີດໃຈເນາະ. ໂດຍ. ຢາກລົມຜູ້ບ່າວທາງໃດຊະນ້ອງ? ທາງໃດກໍໄດ້. ໄດ້ເບິດບໍ່? ໂດຍ. ໂອ້ ບໍ່ວ່າຊິຢູ່ທາງຝັ່ງລາວ ຝັ່ງໄທ ຫຼືຕ່າງປະເທດເນາະ. ໂດຍ. ເລື່ອງອາຍຸເພິ່ນເດ? ອາຍຸຈັກປີກໍໄດ້. ບໍ່ຈຳກັດບໍ່? ໂດຍ. ຄືນ້ອງຊິບໍ່ຕິວ່າເພິ່ນນີ້ເຖົ້າບໍ່ນ້ອງລະ? ບໍ່ຕິ. ຄືນ້ອງນີ້ອາຍຸຍັງນ້ອຍເດ້ນີ້ເນາະ ຜູ້ສາວຂຶ້ນໃໝ່ວ່າຊັ້ນຊະ ຄືຍັງບໍ່ເຄີຍຜ່ານການແຕ່ງງານເນາະ. ຖ້າວ່າໃນກໍລະນີທີ່ວ່າຜູ້ບ່າວຊິເຂົ້າມາໂອ້ມາລົມນີ້ ເພິ່ນເຄີຍມີອະດີດເນາະນ້ອງລະ ເຄີຍແຕ່ງງານ ເປັນພໍ່ຮ້າງພໍ່ໝ້າຍແບບນີ້ເດຊະ? ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດທຸກຄົນ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ເປີດພາບມາໃນມື້ນີ້ເນາະ ກະຢູ່ທົ່ງໄຮ່ທົ່ງນາເດີທຸກຄົນ. ມື້ນີ້ທາງສາວລານ້ອຍ ແລະ ທີມງານເນາະ ກະໄດ້ເດີນທາງມາຫາທາງຜູ້ສາວໂສດທຸກຄົນເດີ. ເຊິ່ງສາວໂສດຜູ້ນີ້ກະເປັນສາວໂສດໜ້າໃໝ່ເນາະທຸກຄົນເນາະ. ຊື່ສຽງແນະນຳຂອງເພິ່ນ ທາງສາວລານ້ອຍກະຍັງບໍ່ທັນຮູ້ທຸກຄົນເດີ. ກະມາຮອດຈອດເຖິງແລ້ວເນາະທຸກຄົນເນາະ. ຫາຍໜ້າຫາຍຕາໄປດົນເຕີບເນາະ. ຫວັງວ່າ FC ຄືຊິຍັງຈຳກັນໄດ້ຢູ່ເນາະ. ໂດຍ ມື້ນີ້ເນາະ ກະຖືວ່າທາງສາວລານ້ອຍກະກັບມາເຮັດໜ້າທີ່ໂຕເອງ ມາຫາຖ່າຍທຳ ຖ່າຍຜູ້ສາວໂສດ ໃຫ້ໜຸ່ມໆໄດ້ຮັບຊົມໄດ້ເບິ່ງນຳກັນເນາະທຸກຄົນ. ກະໂອເຄເນາະ ທາງສາວລານ້ອຍກະຊິບໍ່ເວົ້າຫຼາຍຫຍັງທຸກຄົນເດີ. ກ່ອນອື່ນກະກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍເດີທຸກຄົນເດີ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ໂອເຄທຸກຄົນ ເປີດພາບມາໃນມື້ນີ້ກະຢູ່ກັບຜູ້ສາວໂສດເນາະ ມື້ນີ້ເນາະ ຢູ່ຂ້າງໆກອງເຟືອງພີ້ແຫຼະທຸກຄົນ ມື້ນີ້. ສະບາຍດີນ້ອງລະ. ສະບາຍດີ. ມື້ນີ້ກະມາເຈີກັນເປັນຄັ້ງແລກເນາະ. ເອື້ອຍກະຢາກຊິຖາມຊື່ນ້ອງລະ ນ້ອງມີຊື່ວ່າແນວໃດ? ຊື່ກຸກກິກ. ເວົ້າດັງໆດູນ້ອງລະ. ກຸກກິກ. ກຸກກິກເນາະ. ໂດຍ. ນ້ອງ ອາຍຸນ້ອງໄດ້ຈັກປີແລ້ວນ້ອງລະ? 17 ຊິເຂົ້າ 18 ແລ້ວ. 17 ຊິເຂົ້າ 18 ແລ້ວເນາະ. ໂດຍ. ນ້ອງກະເຄີຍມີຄອບຄົວຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂອ້ ປັດຈຸບັນນີ້ນ້ອງຮຽນຈົບແລ້ວ? ອອກໂຮງຮຽນແລ້ວ. ອອກໂຮງຮຽນແລ້ວບໍ່? ໂດຍ. ໂອ້ ນ້ອງຮຽນຮອດໃສນ້ອງ? ຮຽນຮອດ ມ.5 ແລ້ວກໍ ຮອດ ມ.5 ເນາະ. ໂດຍ. ໂອ້ ອີກ 2 ປີກໍຈົບແລ້ວນີ້ນະ ຄືບໍ່ຮຽນໃຫ້ມັນຈົບ? ມັນເປັນແນວໃດ? ອອກມາຫາເງິນ. ອອກມາຫາເງິນ. ໂດຍ ຖານະຄອບຄົວເປັນແນວໃດນ້ອງລະ? ພໍກາງໆ. ກາງໆເນາະ. ໂດຍ. ພໍຢູ່ພໍກິນ. ໂດຍ. ຖ້າວ່າຮຽນຕໍ່ນີ້ກໍຄືບໍ່ມີເງິນບໍ່? ໂດຍ. ກໍເລີຍວ່າຕັດສິນໃຈອອກມາຫາວຽກຫາງານເຮັດເນາະ. ໂດຍ. ໂດຍ ນ້ອງກໍເຄີຍໂອ້ລົມຜູ້ບ່າວບໍ່? ເຄີຍລົມຢູ່. ເຄີຍລົມຢູ່ເນາະ. ໂດຍ. ແລະປັດຈຸບັນນີ້ໂສດບໍ່? ໂສດ. ໂດຍ ຜູ້ຈົບຜູ້ງາມກໍໂສດເດ້ທຸກຄົນເດ້ມື້ນີ້. ມື້ນີ້ນ້ອງອອກມາເປີດໃຈເນາະ. ໂດຍ. ຢາກລົມຜູ້ບ່າວທາງໃດຊະນ້ອງ? ທາງໃດກໍໄດ້. ໄດ້ເບິດບໍ່? ໂດຍ. ໂອ້ ບໍ່ວ່າຊິຢູ່ທາງຝັ່ງລາວ ຝັ່ງໄທ ຫຼືຕ່າງປະເທດເນາະ. ໂດຍ. ເລື່ອງອາຍຸເພິ່ນເດ? ອາຍຸຈັກປີກໍໄດ້. ບໍ່ຈຳກັດບໍ່? ໂດຍ. ຄືນ້ອງຊິບໍ່ຕິວ່າເພິ່ນນີ້ເຖົ້າບໍ່ນ້ອງລະ? ບໍ່ຕິ. ຄືນ້ອງນີ້ອາຍຸຍັງນ້ອຍເດ້ນີ້ເນາະ ຜູ້ສາວຂຶ້ນໃໝ່ວ່າຊັ້ນຊະ ຄືຍັງບໍ່ເຄີຍຜ່ານການແຕ່ງງານເນາະ. ຖ້າວ່າໃນກໍລະນີທີ່ວ່າຜູ້ບ່າວຊິເຂົ້າມາໂອ້ມາລົມນີ້ ເພິ່ນເຄີຍມີອະດີດເນາະນ້ອງລະ ເຄີຍແຕ່ງງານ ເປັນພໍ່ຮ້າງພໍ່ໝ້າຍແບບນີ້ເດຊະ ໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ຄືນ້ອງບໍ່ໄດ້ລັງກຽດອີ່ຫຍັງເພິ່ນບໍ່? ໂດຍ. ໂດຍ ອາຍຸ 50-60 ກໍລົມໄດ້ບໍ່ນ້ອງ? ໄດ້. ແລະຖ້າວ່າລົມກັນເນາະ ເຂົ້າມົກເຂົ້າໃຈ ເພິ່ນຮັກນ້ອງແບບນີ້ນະ ຢາກຂໍເປັນຊູ້ເປັນແຟນ ກະຊິມີຫວັງຢູ່ບໍ່? ໜ້າຊິມີຢູ່. ໂອ້ ໜ້າຈະມີຢູ່ເນາະ. ໂດຍ. ແລ້ວນ້ອງນີ້ມັກຜູ້ຊາຍແບບໃດຊະນ້ອງລະ? ແບບໃດກໍໄດ້. ແບບໃດກໍໄດ້ບໍ່? ບໍ່ມີສະເປັກບໍ່? ມີຢູ່ບໍ່? ບໍ່ມີ. ແບບໃດ? ຄົນແບບຜູ້ຈົບຜູ້ງາມຫັ້ນນະ. ຜູ້ຈົບຜູ້ງາມບໍ່? ໂດຍ. ແຕ່ງໂຕດີແບບນີ້ບໍ່? ແບບໃດກໍໄດ້ ແຕ່ງໂຕ. ຄືໜ້າຕາເພິ່ນກະພໍດີພໍງາມ ໂດຍ ພໍເຂົ້າວັດເຂົ້າວາໄດ້ເນາະ. ໂດຍ. ບາດນີ້ນິໄສໃຈຄໍເພິ່ນເດ? ມັກຄົນເອົາໃຈໃສ່ຫັ້ນນະ. ມັກຄົນເອົາໃຈໃສ່ບໍ່? ໂດຍ ໂອ້ ເຂົ້າໃຈກັນຫັ້ນນະ. ລົມກັນ ເຂົ້າໃຈກັນ ເອົາໃຈໃສ່ທຸກໆເລື່ອງ. ອັນນີ້ກໍຄືສິ່ງທີ່ວ່ານ້ອງນີ້ມັກເນາະ. ມື້ນີ້ກະ ອັນນີ້ຢູ່ນານ້ອງບໍ່ມື້ນີ້? ນາອ້າຍຮັກ. ໂອ້ ນາອ້າຍຮັກ. ໂດຍ ປີນີ້ເກັບກ່ຽວເຂົ້າແລ້ວແຫຼະ? ແລ້ວແລ້ວ. ຫາກະແລ້ວ. ຫາກະແລ້ວບໍ່? ໂດຍ. ໂອ້ ໄດ້ຫຼາຍຢູ່ບໍ່ເຂົ້າປີນີ້? ເຮົາຍັງບໍ່ໄດ້ປັ່ນ ຫາກະແລ້ວວານນີ້. ໂອ້ ຫາກະແລ້ວວານນີ້. ໂດຍ. ໂອ້ ຍັງບໍ່ທັນໄດ້ປັ່ນຊ້ຳເນາະ. ບໍ່ຮູ້ວ່າ FC ເອື້ອຍຊິໄດ້ຍິນສຽງນ້ອງຢູ່ບໍ່ເນາະ ສຽງຄ່ອຍໆ ເວົ້າດັງອີກຂຶ້ນອີກແດ່ເດີນ້ອງຫຼ້າເດີ. ໂດຍ. ເພາະວ່າມັນລົມເລີຍ ລົມກະແຮງໆ. ກະຄືແບບວ່າ ສ່ວນທີ່ແບບໃນໂຕຜູ້ຊາຍນີ້ ມີຈຸດໃດແບບບ່ອນໃດທີ່ວ່ານ້ອງນີ້ບໍ່ມັກຫັ້ນນະ ບໍ່ມັກຜູ້ຊາຍນິໄສແບບໃດ? ຄົນນິໄສເສຍຫັ້ນນະ. ນິໄສເສຍ. ໂດຍ. ນິໄສເສຍນີ້ແມ່ນບໍ່ມັກເນາະ ຜູ້ຊາຍນິໄສເສຍເນາະ. ໂດຍ. ແບບກະລ່ອນປິດປ້ອນແບບນີ້ບໍ່ນ້ອງຫຼ້າ? ແມ່ນ. ບໍ່ມັກເນາະ. ໂດຍ ບໍ່ມັກ. ກິນເຫຼົ້າກິນເບຍສູບຢາເດ? ສູບຢາບໍ່ມັກ ກິນເຫຼົ້າກິນເບຍພໍໄດ້ຢູ່ ດົນໆໄປເທື່ອນະ. ໂດຍ ແຕ່ວ່າສູບຢານີ້ບໍ່ມັກເນາະ. ໂດຍ. ແບບໃດ ແບບແພ້ກິ່ນມັນບໍ່? ແມ່ນ. ໂດຍ ແຕ່ວ່າຖ້າວ່າກິນເຫຼົ້າກິນເບຍນີ້ພໍໄດ້ຢູ່ເນາະ. ໂດຍ. ສັງສັນກັບໝູ່ຄູ່ບໍ່ເນາະ ແນວນີ້ເນາະ. ໂດຍ. ຫຼືວ່າມີວຽກມີງານ. ໂດຍ ຄືມື້ນີ້ນ້ອງກໍອອກມາເປີດໃຈເປັນຄັ້ງແລກເນາະນ້ອງຫຼ້າເນາະ. ໂດຍ. ຊຶ່ງຜູ້ບ່າວທີ່ຊິເຂົ້າມານີ້ນະນ້ອງຫຼ້າ ຕ້ອງແບບ ເພິ່ນນີ້ໜຶ່ງມາອາຍຸຫຼາຍເນາະ ສອງມານີ້ກໍຕ້ອງເປັນພໍ່ຮ້າງພໍ່ໝ້າຍ ສາມມານີ້ ເພິ່ນຢູ່ທາງຝັ່ງໄທເນາະ ໃນການທີ່ວ່າເພິ່ນນີ້ຊິມາໂອ້ລົມນ້ອງນີ້ ເພິ່ນຕ້ອງເຮັດແບບໃດນ້ອງຫຼ້າ ຈັ່ງຊິແບບຊິໄດ້ໃຈນ້ອງໄປຄອບຄອງນີ້? ລົມກັນໄປກ່ອນຫັ້ນນະ. ລົມເບິ່ງໃຈກັນຫັ້ນນະ. ລົມເບິ່ງໃຈກັນ. ດົນບໍ່? ກະຄະແນນໝັ້ນໃຈໄດ້ກະແຕ່ງເລີຍ. ຖ້າວ່າໝັ້ນໃຈພ້ອມແຕ່ງເລີຍ. ໂດຍ. ໂອ້ ຄືເວລານີ້ບໍ່ຈຳກັດເນາະ. ໂດຍ. ຖ້າວ່າລົມກັນແລ້ວແບບຮູ້ສຶກວ່າ ເພິ່ນນີ້ຄືຄົນທີ່ໃຊ່ສຳລັບເຮົາເນາະ. ໂດຍ. ກໍຄືແບບຄັນວ່າເພິ່ນຊິມາຮ້ອງມາຂໍກໍເອົາເລີຍບໍ່? ໂດຍ. ໂອ້ ໃນການທີ່ວ່າມີຄອບຄົວເນາະ ນ້ອງກໍໄປຢູ່ນຳເພິ່ນໄດ້ບໍ່? ໄດ້ ໄດ້ທັງສອງຂ້າງເລີຍ. ໂອ້ ໄດ້ເບິດເນາະ. ໂດຍ. ໄປຢູ່ນຳເພິ່ນ ຢູ່ບ້ານຢູ່ຊ່ອງເພິ່ນເນາະ ຫຼືວ່າໄປສ້າງສາຢູ່ພຸ້ນນີ້ ຖືວ່າບໍ່ມີບັນຫາຫຍັງ. ໂດຍ. ໂດຍ ປັດຈຸບັນນີ້ນ້ອງໄດ້ເຮັດວຽກເຮັດງານຢູ່ໃສຊະນ້ອງຫຼ້າ? ປັດຈຸບັນນີ້ອອກວຽກແລ້ວ ກຳລັງຫາຊອກວຽກຢູ່ນະ. ອອກວຽກແລ້ວເນາະ ຕອນນີ້ກໍຍັງຫາຢູ່. ແມ່ນ. ແລະຄິດວ່າຢາກເຮັດວຽກຫຍັງນ້ອງຫຼ້າ? ວຽກຫຍັງກໍໄດ້ຫັ້ນນະ ເຮັດໄດ້ທຸກຢ່າງເລີຍ. ເຮັດໄດ້ທຸກຢ່າງເລີຍບໍ່? ໂດຍ. ໂອ້ ຄືທາງນ້ອງນີ້ເຄີຍໄປເຮັດວຽກຢູ່ທາງຝັ່ງໄທຢູ່ບໍ່? ຍັງບໍ່ເຄີຍໄປຈັກເທື່ອ. ຢາກໄປຢູ່ບໍ່? ຢາກໄປຢູ່. ຢາກໄປຢູ່ເນາະ. ຖ້າວ່າມີຜູ້ເພິ່ນທີ່ແບບເພິ່ນຮູ້ຈັກເນາະ ເປັນຜູ້ຫຼັກຜູ້ໃຫຍ່ບໍ່ແບບນີ້ນະ ເພິ່ນຫາງານຫາຫຍັງໃຫ້ກໍກ້າໄປບໍ່ນ້ອງ? ຄັນແນວວ່າຕົວເອງໝັ້ນໃຈກະກ້າຢູ່. ເບິ່ງຄວາມໝັ້ນໃຈກ່ອນເນາະ. ໂດຍ. ບາງທີຢ້ານເພິ່ນຕົວະຕົ້ມແດ່ເນາະ. ແມ່ນ. ມີບັດມີຫຍັງແລ້ວບໍ່? ຍັງບໍ່ໄດ້ມີ. ໂອ້ ຖ້າວ່າຊິໄປຕ້ອງເຮັດເອກະສານເດີນທາງກ່ອນເນາະ. ໂດຍ ແລະຄືທາງນ້ອງນີ້ນະ ແບບຊິຖາມກ່ຽວກັບທາງໜຸ່ມໆເນາະນ້ອງຫຼ້າເນາະ. ໂດຍ. ນ້ອງມັກຄົນສູງຄົນຕ່ຳ? ປະມານ 2 ປີຂຶ້ນໄປ. ໂດຍ ແບບເລື່ອງຄວາມສູງເພິ່ນເດຊະນ້ອງລະ? ບໍ່ຈຳກັດ ສູງເທົ່າໃດກໍໄດ້. ເທົ່າໃດກໍໄດ້ບໍ່? ໂດຍ. ໂອ້ ໂດຍ ຄວາມສູງນີ້ບໍ່ຈຳກັດເນາະ. ໂດຍ. ມັກຢູ່ບໍ່ຄົນອວບໆ ອ້ວນໆ ນີ້ນະ? ມັກຢູ່ ສະໄຕແນວໃດກໍໄດ້ຫັ້ນນະ. ຄືທາງນ້ອງບໍ່ໄດ້ຕິຢູ່ແລ້ວເນາະ? ໂດຍ. ໂດຍ ໂດຍ ໂດຍ. ນ້ອງນີ້ເປັນຜູ້ສາວຂຶ້ນໃໝ່ເນາະນ້ອງລະ ທາງເອື້ອຍກໍຢາກຖາມຫັ້ນນະ ປົກກະຕິສ່ວນໃຫຍ່ນີ້ຜູ້ສາວຂຶ້ນໃໝ່ນີ້ ເຂົາເຈົ້າຊິມັກໄປຫຼິ້ນໄປທ່ຽວແບບນີ້ ນ້ອງມັກຢູ່ບໍ່? ກໍໄປຢູ່ ແບບບໍ່ຄ່ອຍປານໃດຫັ້ນນະ ດົນໆໄປເທື່ອ. ດົນໆ ເຫຼືອຊິໄປເທື່ອໜຶ່ງເນາະ. ໂດຍ. ກະຖາມວ່າມັນກະເປັນເລື່ອງປົກກະຕິເນາະນ້ອງລະເນາະ. ໂດຍ. ສຳລັບຜູ້ສາວໄວສ່ຳນ້ອງເນາະ ກຳລັງແບບວ່າຫາປະສົບການວ່າຊັ້ນຊະເນາະ. ໂດຍ. ໂດຍ ຖ້າວ່ານ້ອງລົມຜູ້ບ່າວນີ້ ຄິດວ່າລົມຜູ້ບ່າວລຸ້ນໃຫຍ່ນີ້ ຊິໂອເຄ ແລ້ວກະຊິມັກເພິ່ນຢູ່ບໍ່? ມັກຢູ່ ຄັນເອົາໃຈໃສ່ ຫຼືວ່າເຂົ້າໃຈກັນຫັ້ນນະ. ຕ່າງຄົນຕ່າງເຂົ້າໃຈກັນຫັ້ນນະ ບໍ່ຄ່ອຍຜິດຄ່ອຍຖຽງກັນ. ໂດຍ ຖ້າວ່າເພິ່ນເປັນຜູ້ໃຫຍ່ກວ່າ ເພິ່ນອາດຈະເຂົ້າໃຈເຮົາຫຼາຍກວ່າໄວລຸ້ນຄືກັນບໍ່? ໂດຍ. ໂດຍ ແລະນ້ອງຊິບໍ່ອາຍໝູ່ບໍ່ຊະນ້ອງລະ? ຢ້ານວ່າ ບໍ່ອາຍ. ບໍ່ອາຍບໍ່? ໂດຍ. ຄືບໍ່ແຄຄຳໃຜເວົ້າເນາະ. ໂດຍ. ຂໍແຄ່ວ່າເຮົານີ້ມັກຮັກກັນເນາະ. ໂດຍ. ກະມີຫຼາຍຄົນຢູ່ທີ່ວ່າເພິ່ນກະມີຜູ້ບ່າວອາຍຸຫຼາຍເນາະ. ໂດຍ. ຂໍແຄ່ວ່າເພິ່ນເບິ່ງແຍງເຮົາໄດ້ເນາະ. ໂດຍ. ໂດຍ ມື້ນີ້ນ້ອງກິນເຂົ້າເຊົ້າແລ້ວຊະ? ຍັງບໍ່ໄດ້ກິນ. ໂອ້ ຈັ່ງພໍຈັ່ງຫຸ່ນນ້ອຍ. ເປັນແນວໃດ? ບໍ່ມີແນວກິນ ຫຼືວ່າຍັງບໍ່ທັນຢາກນີ້? ຍັງບໍ່ທັນຢາກ. ປ້າ ປົກກະຕິນ້ອງກິນເຂົ້າເຊົ້າຈັກໂມງນີ້? ບໍ່ຄ່ອຍກິນເຂົ້າເຊົ້າ ກິນແລງ ເຂົ້າປະມານ 2 ໂມງ. ວ້າ ເຂົ້າເຊົ້າກິນ 2 ໂມງພຸ້ນ. ໂດຍ. ມາ ຈັ່ງພໍໂຕຈັ່ງນ້ອຍ. ນ້ຳໜັກເທົ່າໃດນີ້ນ້ອງ? ນ້ຳໜັກ 40 ປາຍ. 40 ປາຍ. ໂດຍ. ເອົາບໍ່ເອີຍ ຊິແບ່ງໃຫ້ນີ້. ນ້ຳໜັກ 40 ປາຍ. ຄວາມສູງນ້ອງໄດ້ເທົ່າໃດນີ້? ຄວາມສູງ 160 ປາຍ. 160 ປາຍ ສູງເນາະ. ນ້ຳໜັກ 40 ປາຍ ຄວາມສູງ 160 ປາຍ ທຸກຄົນເດ້. ຖ້າວ່າມີຜູ້ບ່າວນີ້ເອົາສັກ 170 ຊະເນາະ. ໄປນຳກັນມັນຈັ່ງກະມຸງກະມິງເດ້. ໂດຍ ໂດຍ. ຖ້າວ່າຜູ້ບ່າວຢາກມາຢ້ຽມມາຢາມເດ້ຊະນ້ອງຫຼ້າ ຊິໃຫ້ມາຢູ່ບໍ່ນີ້? ຄະແນນລົມກັນໄປກ່ອນ. ລົມກັນໄປກ່ອນບໍ? ໂດຍ. ປະມານຈັກເດືອນຈັ່ງຊິໃຫ້ເພິ່ນມານີ້? ຕ່າງຄົນຕ່າງໝັ້ນໃຈກັນ ແລ້ວກະມາຫາກັນໄດ້. ຕ້ອງໝັ້ນໃຈກັນກ່ອນ. ໂດຍ. ໂອ້ ແບບວ່າ ແບບຄຸຍກັນເດືອນສອງເດືອນ ຫຼືວ່າສອງສາມທິດ ອ້າຍຢາກມາຫຼິ້ນມາຫົວນຳແບບນີ້ກໍບໍ່ໄດ້ບໍ? ກໍໄດ້ຢູ່. ໄດ້ຢູ່ເນາະ. ໂດຍ. ໂອ້ ໂດຍ. ຖ້າເກີດວ່າໃນກໍລະນີທີ່ວ່າລົມກັນແລ້ວ ຊິເປັນຊູ້ເປັນແຟນ ຫຼືວ່າເປັນສາມີພັນລະຍາໃນອະນາຄົດນີ້ກະຄ່ອຍວ່າກັນອີກເທື່ອໜຶ່ງເນາະ. ໂດຍ. ຖ້າວ່າເພິ່ນຊວນນ້ອງໄປທ່ຽວເດ້ນ້ອງຫຼ້າ ຢາກພານ້ອງໄປທ່ຽວໄປຫຍັງແບບນີ້ນະ ໄດ້ບໍ່? ໄດ້ຢູ່. ໄປໄດ້ຢູ່ເນາະ. ໂດຍ. ໃນການໄປນີ້ ໄປຜູ້ດຽວໄດ້ບໍ່? ໄດ້. ໄດ້ເນາະ. ໂດຍ. ໂດຍ. ບາງທີບັດໝູ່ຄູ່ບໍ່ວ່າງໄປນຳເຮົາເດ້ເນາະ ຄືທາງນ້ອງນີ້ກໍບໍ່ມີບັນຫາຫຍັງເນາະ. ໂດຍ. ມີທາງຕິດຕໍ່ໃຫ້ທາງໜຸ່ມໆເພິ່ນຢູ່ບໍ່ຊະ? ມີຢູ່. ມີຫຍັງແດ່? ລາຍ. ມີລາຍບໍ່? ໂດຍ. ມີແຕ່ທາງລາຍຢ່າງດຽວເນາະ. ຄືນ້ອງນີ້ວ່າງຕອບແຊັດ ວ່າງຄຸຍຕອນໃດຊະນ້ອງ? ຕອນໃດກໍໄດ້ນະ. ຕອນໃດກໍໄດ້ເນາະ. ໂດຍ. ຄືຊ່ວງນີ້ກໍຖືວ່າກ່ຽວເຂົ້າເສັດເປັນທີ່ຮຽບຮ້ອຍເນາະ. ໂດຍ. ກໍພໍມີເວລາໂອ້ລົມເນາະ. ໂດຍ. ໂດຍ ໂດຍ. ນ້ອງນີ້ເປັນລູກຄົນທີເທົ່າໃດນ້ອງຫຼ້າ? ເປັນລູກຫຼ້າ. ໂອ້ ເປັນລູກສາວຫຼ້າ. ໂດຍ. ມີພີ່ນ້ອງຈັກຄົນນີ້? ມີເອື້ອຍກັບອ້າຍ. ໂອ້ ມີສາມຄົນທັງເບິດ. ໂດຍ. ນ້ອງນີ້ເປັນລູກສາວຫຼ້າເນາະ. ໂດຍ. ໂອ້ ເອື້ອຍອ້າຍເພິ່ນມີຄອບຄົວເບິດແລ້ວ? ເອື້ອຍກໍກຳລັງສ້າງຄອບຄົວຢູ່ໄທ. ເອື້ອຍຢູ່ໄທພຸ້ນ. ໂດຍ. ເພິ່ນມີແຟນເປັນຄົນໄທບໍ? ແມ່ນ. ໂອ້ ອະນາຄົດນ້ອງສາວກໍອາດຈະມີຄືເອື້ອຍ ບໍ່ແນ່ໄດ໋ເນາະ. ທາງອ້າຍເດຊະນ້ອງຫຼ້າ? ທາງອ້າຍກະເຮັດວຽກຢູ່ລາວ ຍັງບໍ່ໄດ້ຂຶ້ນໄປໄທ. ໂອ້ ອາດຊິຂຶ້ນໄປຊ່ວງປີໃໝ່ນີ້ແຫຼະ ຂຶ້ນໄປພ້ອມເລີຍ. ພໍດີແດ່ເນາະ ຖ້າວ່ານ້ອງນີ້ມີຄົນມັກຄົນຮັກເນາະ. ຂຶ້ນໄປຊ່ວງປີໃໝ່ ໄປຢ້ຽມໄປຢາມກັນເນາະ. ໂດຍ ໂດຍ ມື້ນີ້ກໍມາໂອ້ມາລົມກັນເປັນຄັ້ງແລກເນາະ. ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນຢູ່. ເພາະວ່າ ເວົ້າງ່າຍໆ ກໍຄືປົກກະຕິເຮົາກະຖ່າຍຮູບຫຼິ້ນວິດີໂອທຳມະດາເນາະ. ໂດຍ. ຄືມື້ນີ້ກະມາຖ່າຍຄລິບ ຫຼືວ່າມາອັດຄລິບກັບເອື້ອຍ ກໍຖືວ່າອອກໂຊຊຽວເນາະ. ໂດຍ. ເອົາລົງຢູທູບ ກໍຈະມີທັງຜູ້ບ່າວລຸ້ນນ້ອຍລຸ້ນໃຫຍ່ເຫັນເນາະ. ຖ້າວ່າສົນມົກສົນໃຈນ້ອງ ກໍຄືແອັດລາຍເຂົ້າມາເນາະ. ໂດຍ. ກໍຄືທາງນ້ອງນີ້ກໍວ່າງຕອບລາຍຕະຫຼອດເນາະ. ໂດຍ. ຖ້າວ່າຊ່ວງໃດບໍ່ວ່າງກໍທາງນ້ອງກໍຊິແຈ້ງເອງເນາະ. ໂດຍ. ໂດຍ ໂດຍ. ມື້ນີ້ບໍ່ໄດ້ໄປທາງໃດລະວ່າມື້ນີ້? ແມ່ນ ບໍ່ໄດ້ໄປທາງໃດ. ຫຼັງຈາກໂອ້ລົມກັບເອື້ອຍແລ້ວກໍຖືວ່າພັກຜ່ອນເນາະ. ໂດຍ. ຫາກະແລ້ວກ່ຽວເຂົ້າວ່າຊັ້ນຊະເນາະ. ໂດຍ. ໂດຍ. ນ້ອງຄິດໄວ້ໃນໃຈຢູ່ບໍ່ວ່າມັກ ຢາກໄດ້ຜູ້ບ່າວແບບໃດ ແບບອາຊີບການງານເພິ່ນນີ້ນະ? ອາຊີບການງານແນວໃດກໍໄດ້. ໄດ້ເບິດ. ໄດ້ເບິດບໍ່? ໂດຍ. ຊາວໄຮ່ຊາວສວນກະໄດ້ບໍ່ນ້ອງຫຼ້າ? ແມ່ນ. ໂອ້ ໂດຍ ໂດຍ. ຖືວ່ານ້ອງນີ້ບໍ່ໄດ້ຕິອີ່ຫຍັງເພິ່ນເນາະ. ແມ່ນ. ນະ ລອງເຂົ້າມາລົມກັນເບິ່ງທຸກຄົນເດ້. ຄືທາງນ້ອງເພິ່ນກໍບໍ່ໄດ້ຈຳກັດເລື່ອງໜ້າຕາ ກໍພໍເຂົ້າວັດເຂົ້າວາໄດ້ເນາະ. ມັກຜູ້ບ່າວເອົາໃຈໃສ່ ນິໄສດີ. ຖ້າມີສອງຢ່າງນີ້ກໍຖືວ່າຜ່ານເນາະ. ໂດຍ ໂດຍ. ກໍບໍ່ມີຫຍັງຫຼາຍນ້ອງຫຼ້າເນາະ. ກໍມີແຕ່ວ່າໄວ້ພົບພໍ້ກັນໃນຄລິບໜ້າເນາະ. ຖ້າມີອີ່ຫຍັງເພີ່ມເຕີມ ເອື້ອຍກໍຊິໄດ້ມາອັບເດດຫຼັງເປີດໃຈ ຫຼືວ່າມາຖາມເນາະ ໂດຍ ວ່າຫຼັງເປີດໃຈໄປແລ້ວນີ້ ມີຄົນຖືກໃຈບໍ່ເນາະນ້ອງເນາະ. ໂດຍ ໂດຍ. ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂດຍ.